ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດບຸນປີໃໝ່ລາວ, ປະຊາຊົນທົ່ວປະເທດກໍໄດ້ພ້ອມພາກັນໄປວັດວາອາຮາມຕ່າງໆ, ໂດຍສະເພາະກໍແມ່ນຢູ່ນະຄອນຫຼວງວຽງຈັນນີ້ ດ້ວຍບັນຍາກາດທີ່ຄຶກຄື້ນ ເພື່ອຮ່ວມພິທີຫົດສົງພະພຸດທະຮູບ, ພະສົງ ຕາມປະເພນີອັນດີງາມທີ່ເຄີຍສືບທອດກັນມາແຕ່ບູຮານນະການ. ວັນທີ 14 ເມສາ 2026 ເປັນມື້ສັງຂານຫຼວງ ກົງກັບມື້ວັນອັງຄານ ແຮມ 12 ຄ່ຳ ເດືອນ 5 ເປັນມື້ທຳອິດຂອງການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569. ຫຼາຍວັດວາອາຮາມຕ່າງໆ ໄດ້ພ້ອມກັນອັນເຊີນພະພຸດທະຮູບລົງມາຫົດສົງ ເພື່ອສະເຫຼີມສະຫຼອງປີໃໝ່ລາວ ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ ຕາມຮີດຄອງປະເພນີທີ່ເຄີຍປະຕິບັດກັນມາ, ຮັກສາໄດ້ຄວາມສະຫງົບປອດໄພ ແລະ ວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາ. ສະເພາະຢູ່ນະຄອນຫຼວງວຽງຈັນ, ຕາມວັດວາອາຮາມຕ່າງໆ ກໍໄດ້ມີປະຊາຊົນລາວພາກັນນຳເອົານ້ຳສະອາດປຸງແຕ່ງດ້ວຍນ້ຳອົບ, ນ້ຳຫອມ, ດອກໄມ້ ເພື່ອຫົດສົງພະພຸດທະຮູບ, ເຊິ່ງເປັນປະເພນີສຳຄັນທີ່ຊາວລາວໄດ້ປະຕິບັດຕໍ່ກັນມາແຕ່ບູຮານນະການ, ໂດຍມີຄວາມໝາຍເພື່ອຊຳລະລ້າງສິ່ງບໍ່ດີ ແລະ ສ້າງຄວາມສະອາດບໍລິສຸດໃຫ້ແກ່ຈິດໃຈ, ພ້ອມທັງເປັນການຂໍພອນໃຫ້ຊີວິດມີແຕ່ຄວາມສຸກໃນປີໃໝ່. ເນື່ອງໃນໂອກາດປີໃໝ່ລາວເນາະ, ໃນປີນີ້ຖືວ່າຮີດ 12 ຄອງ 14 ຂອງເຮົາ ຂອງຄົນລາວເຮົານີ້ແມ່ນຖືວ່າບໍ່ໃຫ້ເສົ້າໃຫ້ໝອງ, ຖືວ່າຢູ່ໃນວັດນີ້ກໍຖືວ່າ ຂ້າພະເຈົ້ານີ້ກໍແມ່ນມາທຸກປີເນາະ, ເພາະວ່າມີຈຸດປະສົງຕົ້ນຕໍກໍແມ່ນມາສົງນ້ຳພະເນາະ, ແລ້ວກະລ້າງທາດຜູ້ເປັນພໍ່ ຜູ້ເປັນແມ່ ແລ້ວກະເອື້ອຍທີ່ເພິ່ນໄດ້ຈາກພວກເຮົາໄປຫັ້ນເນາະ. ນ້ຳທີ່ເຮົາເອົາມາສົງນີ້ກໍຖືວ່າເປັນນ້ຳທີ່ໃສສະອາດຫັ້ນແຫຼະ, ບໍລິສຸດຫັ້ນແຫຼະ, ມີນ້ຳອົບນ້ຳຫອມ ແລ້ວກະໄດ້ປຸງແຕ່ງມາຢ່າງດີຫັ້ນແຫຼະເນາະ, ຖືວ່າແຕ່ລະປີລະແມ່ນບໍ່ຂາດຫັ້ນແຫຼະ, ຂ້າພະເຈົ້າແມ່ນມາບໍ່ຂາດເນາະ. ກະມັນສະແດງເຖິງຮີດຄອງປະເພນີອັນດີງາມຂອງລາວເຮົາຫັ້ນແຫຼະ, ຖືວ່າພວກເຮົາຄົນລາວ ເຮົາຕ້ອງນັບຖື ແລ້ວກະຮຽກຮ້ອງໃຫ້ຊາວໜຸ່ມໄວໜຸ່ມເຮົາຫັ້ນແຫຼະເນາະ ທີ່ວ່າຮັກສາ ອະນຸລັກຮັກສາ. ອີງໃສ່ຮີດຄອງປະເພນີ ຮີດລາວຊາວພວນ ຮີດ 12 ຄອງ 14 ຮີດຍີ່ຄອງຈຽງ ແຕ່ເດິກດຳບັນແມ່ນພວກເຮົາບໍ່ໄດ້ປະລະໃຫ້ຮີດໃຫ້ໝອງ ປະຄອງໃຫ້ເສົ້າ. ອັນນີ້ເຖິງຂວບປີມາປີໃໝ່ທຸກໆປີ ພວກເຮົາຕ້ອງໄດ້ມາສົງນ້ຳພະຕາມວັດວາອາຮາມ ຫຼືວ່າມາຫົດມາສົງ ມາລ້າງທາດຕາມວັດຕາມວາເນາະ, ລ້າງທາດພໍ່ທາດແມ່ ແລະ ນ້ອງນຸ່ງລູກຫຼານ ລູກຫຼານທີ່ວ່າລຸ້ນໜຸ່ມລຸ້ນນ້ອຍ ກໍແມ່ນວ່າຊັກຊວນເຊີນຊວນເຂົາເຈົ້າມາເຂົ້າວັດເຂົ້າວາ ໃຫ້ຮູ້ຮີດຄອງປະເພນີຂອງລາວ. ພ້ອມດຽວກັນນີ້ ພາຍໃນວັດ ນອກຈາກໄດ້ມີການອັນເຊີນພະພຸດທະຮູບລົງສູ່ແທ່ນ ເພື່ອໃຫ້ຊາວລາວໄດ້ມາຮ່ວມຫົດສົງຕາມປະເພນີຮີດ 12 ຄອງ 14 ຂອງວັດທະນະທຳລາວ ທີ່ເຄີຍປະຕິບັດສືບທອດກັນມາ ຄຽງຄູ່ວັດທະນະທຳອັນດີງາມຂອງຊາດລາວ. ບາງວັດວາອາຮາມຕ່າງໆ ກໍໄດ້ມີການປະດັບປະດາ ເຊັ່ນ ວັດໃໝ່ໂຊກຄຳ ກໍໄດ້ປະດັບປະດາດ້ວຍຕົ້ນໄມ້ ແລະ ສາຍນ້ຳຝົນທຽມ ເຮັດຄ້າຍຄືການຈຳລອງວັດປ່າຫິມະພານ. ມື້ນີ້ເປັນມື້ວັນອັງຄານ ແຮມ 12 ຄ່ຳ ມື້ສັງຂານຫຼວງ ເວລາ 10 ໂມງ 42 ນາທີ ເປັນນິມິດໝາຍອັນດີຂອງຊາວລາວຂອງເຮົາ ພ້ອມກັນທົ່ວປະເທດໄດ້ອັນເຊີນພະພຸດທະຮູບລົງຫົດສົງ ທີ່ຫໍຫົດສົງທຸກໆວັດ ຫຼື ຕາມບ້ານຕາມເຮືອນກໍດີ ຫຼື ບາງທ່ານກໍເອົາລົງແຕ່ເຊົ້າແລ້ວ. ເຖິງຈັ່ງໃດກໍດີ ມື້ສັງຂານຫຼວງນີ້ ວັດໃໝ່ໂຊກຄຳ ໄດ້ປະດັບປະດາເອ້ຍ້ອງການຫົດສົງພຸດທະຮູບ ແບບຍ້ອນຍຸກໄປ ຄືກັບຢູ່ໃນປ່າຫິມະພານ ເພື່ອໃຫ້ຈິດໃຈເບີກບານຊຸ່ມດ້ວຍນ້ຳທີ່ເຢັນ ແລະ ດ້ວຍຈິດໃຈເບີກບານທີ່ການສະເຫຼີມສະຫຼອງປີໃໝ່ລາວ. ໂດຍສະເພາະໃນວັດໃໝ່ໂຊກຄຳນີ້ ເນັ້ນການຫົດສົງຫັ້ນ ຢາກໃຫ້ອອກຕົນຍາດໂຍມຊາວໜຸ່ມເຍົາວະຊົນໄດ້ເນັ້ນໜັກເຫັນຄຸນຄ່າທາງດ້ານການຮັກສາສິ່ງແວດລ້ອມ, ໂດຍສະເພາະຕົ້ນໄມ້ໃບຫຍ້າທີ່ຂຽວສົດງົດງາມຕາມພື້ນແຜ່ນດິນ ສປປ ລາວຫັ້ນ, ຢາກໃຫ້ອອກຕົນຍາດໂຍມໃຫ້ຮູ້ວ່າ ປະເທດລາວຂອງເຮົາຍັງມີຕົ້ນໄມ້ໃບຫຍ້າ ພາກັນປົກປັກຮັກສາ ແລະ ພັດທະນາໄປພ້ອມກັນ ແລະ ການຫົດສົງພະພຸດທະຮູບຄັ້ງນີ້ ກໍເຊັ່ນດຽວກັນວ່າ ປຽບເໝືອນພະພຸດທະຮູບຢູ່ຕາມປ່າໄມ້ຕົ້ນໄມ້ ຄືກັບຊີວິດຂອງອົງສົມເດັດພະສຳມາສຳພຸດທະເຈົ້າ ທີ່ເພິ່ນເກີດກໍຢູ່ສວນລຸມພິນີ ລະຫວ່າງກຸງເທວະຕະຫະ ແລະ ກຸງກະບິລະພັດ ແລະ ຕັດສະຮູ້ກໍຢູ່ກ້ອງຕົ້ນໄມ້ ແລະ ນິບພານ ຫຼືວ່າມໍລະນະພາບກໍຢູ່ກ້ອງຕົ້ນໄມ້. ດັ່ງນັ້ນ ເຮົາທ່ານທັງຫຼາຍ ຊີວິດຂອງເຮົານີ້ປາສະຈາກຕົ້ນໄມ້ໃບຫຍ້າ ຫຼື ປາສະຈາກສີຂຽວບໍ່ໄດ້. ດັ່ງນັ້ນ ຈະວ່າຂໍໃຫ້ອອກຕົນໂຍມທ່ານທັງຫຼາຍທີ່ມາຫົດສົງພະພຸດທະຮູບທີ່ວັດໄມ້ສົກຄຳ ຈະເຫັນວ່າ ປຽບເໝືອນເຮົາໄດ້ເຂົ້າປ່າຫົດສົງ ໄດ້ສົງນ້ຳ ແລະ ໄດ້ທ່ຽວປ່າຫິມະພານ. ທີສອງມາ ໂດຍສະເພາະປັດຈຸບັນນີ້ ເຮົາຮູ້ນຳກັນວ່າ ຄວັນໄຟ ຫຼື 2.5 PM ໄດ້ກະທົບຕໍ່ຊີວິດຊາວນະຄອນຫຼວງວຽງຈັນ ຫຼື ເມືອງອື່ນໆ ແຂວງອື່ນໆກໍດີ. ດັ່ງນັ້ນ ຈະວ່າມາວັດໄມ້ສົກຄຳ ເຮົາຈະເຫັນນຳກັນພາກັນປົກປັກຮັກສາປ່າ ຄືກັບຄຳຂວັນຂອງນະຄອນຫຼວງວຽງຈັນ ຄື ຫົກ ສ ສ ໃນຫັ້ນຄື ສ ສີຂຽວ ປົກປັກຮັກສາພັດທະນາໄປພ້ອມກັນ ເພື່ອໃຫ້ຂອງເຮົານັ້ນໄດ້ເບີກບານມ່ວນຊື່ນ ເຫັນສີຂຽວແລ້ວຈະມີຄວາມສວຍສົດງົດງາມ. ປີໜຶ່ງມີເທື່ອໜຶ່ງເນາະ ທີ່ວ່າເພິ່ນໄດ້ເຮັດວັນສົງການປີໃໝ່ນະ ຮູ້ສຶກປຶ້ມໃຈ ແລ້ວກໍໄດ້ເຫັນຄູບາອາຈານ ເຫັນອອກຕົນຍາດໂຍມຫຼາຍໆຄົນນະເນາະ ເຮົາກໍມີຄວາມດີໃຈຫັ້ນນະເນາະ ໄດ້ເຫັນແບບເພິ່ນເອ ແລ້ວກໍໄດ້ເຫັນເອົາຜ້າລົງມາຫົດເດ້ເນາະ ປີໜຶ່ງເຮົາຈັ່ງໄດ້ມາສົງເທື່ອໜຶ່ງຫັ້ນນະ ແບບດີໃຈຫຼາຍ ຄືເຮົາໄດ້ຢູ່ໃນປ່າອັນທີ່ສວຍສົດງົດງາມເນາະ ມັນກໍຈະແຕກຕ່າງໄປກັບວັດບາງວັດອື່ນໆເນາະ. ໂດຍ ໄດ້ຕຽມນ້ຳດື່ມສະອາດ ແລ້ວກະມີນ້ຳອົບນ້ຳຫອມ ມີຂະໝິ້ນ ມີດອກຈຳປາ ມີດອກຄູນ ເອົາມາຜະສົມໃສ່ນ້ຳມົນ ມາສົງນ້ຳພະເນາະເຈົ້າ. ແບບມາເຫັນທຳມະຊາດງົດງາມສີຂຽວແບບນີ້ ມີຄວາມອຸດົມສົມບູນຂອງປະເທດລາວເຮົາ ຢາກເຊີນຊວນໃຫ້ພີ່ນ້ອງຊາວລາວເຮົາ ຫຼືວ່າຊາວໜຸ່ມອະນຸລັກວັດທະນະທຳລາວຂອງເຮົາ. ການຫົດສົງພະພຸດທະຮູບດ້ວຍນ້ຳບໍລິສຸດ, ນ້ຳສະອາດ ແລະ ປຸງດ້ວຍນ້ຳຫອມ, ດອກໄມ້ທີ່ສົດໃສ ແລະ ສວຍງາມ ເພື່ອນຳມາຫົດສົງ ເປັນການຊຳລະລ້າງສິ່ງບໍ່ດີໃຫ້ໄຫຼໄປກັບປີເກົ່າ, ພ້ອມທັງຂໍພອນອັນປະເສີດເຂົ້າມາໃນຊີວິດຕະຫຼອດປີໃໝ່. ກິດຈະກຳດັ່ງກ່າວນີ້ບໍ່ພຽງແຕ່ເປັນກິດຈະກຳທາງສາສະໜາ, ແຕ່ຍັງເປັນການສືບສານວັດທະນະທຳ ແລະ ປູກຝັງຄຸນຄ່າຄວາມດີໃຫ້ແກ່ສັງຄົມລາວ ຄຽງຄູ່ກັບຊາດລາວຕະຫຼອດໄປ.